ສະບາຍດີ, ມື້ນີ້ຂ້າພະເຈົ້າຊິມາບອກວິທີກ່ຽວກັບການຮຽນໃຫ້ເກັ່ງ ຫຼືວ່າວິທີທີ່ຈື່ບົດຮຽນໄດ້ງ່າຍທີ່ສຸດ ແລະ ຈື່ໄວທີ່ສຸດ. ສຳລັບຄລິບນີ້ແມ່ນນຳເອົາຈາກປະສົບການທີ່ຂ້າພະເຈົ້າເຄີຍນຳໃຊ້ ແລະ ຂ້າພະເຈົ້າເຄີຍມາພິສູດ ແລະ ກະເຄີຍໃຊ້ເປັນປະຈຳ ກໍຄືວິທີຈົດຈຳບົດຮຽນ ຫຼື ວິທີທີ່ເລົ່າບົດຮຽນແບບໃດໃຫ້ຈື່ໄວທີ່ສຸດ ແລະ ຈື່ງ່າຍທີ່ສຸດ. ກໍຄືສຳລັບຜູ້ໃດທີ່ວ່າຢາກຈະເສັງ ຫຼືວ່າມີແຜນຈະໄປເສັງບ່ອນນີ້ບ່ອນນັ້ນ ແລະ ມີແຜນທີ່ວ່າຈະເອົາໄປພຣີເຊັນບົດຮຽນຕ່າງໆ ແມ່ນມີວິທີແມ່ນທີ່ງ່າຍໆ ທີ່ຂ້າພະເຈົ້າທີ່ມາແນະນຳສະເໜີໃຫ້ມື້ນີ້ເນາະ ກໍຄືວິທີທີ່ນີ້ ວິທີທີ່ຂ້າພະເຈົ້າແນະນຳນີ້ ກໍແມ່ນວິທີທີ່ຂ້າພະເຈົ້າໄດ້ເຄີຍໃຊ້ ຫຼືວ່າຂ້າພະເຈົ້າທີ່ນຳໃຊ້ເປັນຕະຫຼອດເນາະ. ກໍຄືແຕ່ລະຄົນນີ້ອາດຊິມີວິທີທີ່ແຕກຕ່າງກັນ ແລະ ວິທີທີ່ຈື່ບົດຮຽນທີ່ຕ່າງກັນໄປເນາະ. ບາງຄົນອາດຊິຈື່ງ່າຍ ບາງຄົນຈື່ຊ້າເນາະ. ແຕ່ວ່າສຳລັບຂ້າພະເຈົ້າເອງເນາະ ທີ່ແນະນຳໃຫ້ກໍຄື ອີງຕາມປະສົບການທີ່ນຳໃຊ້ເນາະ ຊິນຳສະເໜີໃຫ້ມື້ນີ້ເນາະ. ອັນແລກກໍຄື ໃນມື້ອື່ນເຮົາຊິມີເສັງ ຫຼືວ່າມີພຣີເຊັນໃດໜຶ່ງ ຫຼືວ່າແບບມີວຽກງານໃດໜຶ່ງ ເຮົາຢາກຈຳຢາກຈື່ ເຮົາຄືຕ້ອງອ່ານບົດຮຽນເນາະ. ບົດຮຽນທີ່ວ່າໃນບົດຂໍ້ສອບຕົວນັ້ນ ເຮົາອ່ານໃນຕຳລາຕົວນັ້ນປະມານສາມຮອບຂຶ້ນໄປເນາະ. ແລກໆ ທຳອິດນີ້ຕ້ອງຕັ້ງສະມາທິກ່ອນ ອັນດັບໜຶ່ງກ່ອນເນາະ. ອັນດັບໜຶ່ງນີ້ຕ້ອງຕັ້ງສະມາທິເນາະ. ຕັ້ງສະມາທິແບບໃດ? ຕ້ອງຕັ້ງຈິດໃຫ້ສຳນຶກ ໃຫ້ບໍ່ໃຫ້ຄິດເລື່ອງອື່ນ ກໍຄືນັ່ງສະມາທິກ່ອນ ຫຼືວ່າກໍໄດ້ເນາະ ຫຼືວ່ານັ່ງບ່ອນທີ່ສະຫງົບ ບ່ອນທີ່ປອດໂປ່ງ ບໍ່ໃຫ້ສະໝອງເຮົາຫຍຸ້ງເນາະ. ນັ່ງຫາຍໃຈເຂົ້າ ຫາຍໃຈອອກ ຕັ້ງສະມາທິໃຫ້ເລິກເຊິ່ງເນາະ ໃຫ້ສະບາຍຈິດສະບາຍໃຈກ່ອນ. ຫຼັງຈາກນັ້ນເຮົາຈຶ່ງຄ່ອຍຈັບປຶ້ມ ຫຼືຕຳລາໃດເຫຼັ້ມໜຶ່ງ ຕຳລາທີ່ເຮົາຢາກຈະຮຽນຫັ້ນ ໃຫ້ເຮົາອ່ານ. ເວລາອ່ານນັ້ນໃຫ້ຕັ້ງສະມາທິ ຫຼືວ່າຕັ້ງຈິດໃຈໃນການອ່ານ ບໍ່ໃຫ້ຄິດເລື່ອງອື່ນ ກໍຄືເຮົານັ່ງອ່ານ ອ່ານສາມຮອບເນາະ. ໃນຈິດວິທະຍາເຂົາບອກວ່າສາມຮອບຂຶ້ນໄປ ກໍຈຶ່ງສາມາດຈື່ບົດຮຽນໄດ້ເນາະ. ເຮົາອ່ານເທື່ອທີໜຶ່ງແລ້ວ ແລ້ວກໍອ່ານເທື່ອທີສອງ ອ່ານເທື່ອທີສາມເນາະ ໃຫ້ເຂົ້າໃຈກ່ອນ ແລ້ວຈຶ່ງເລົ່າເນາະ ແລ້ວຈຶ່ງອ່ານອີກໃຫ້ມັນຈື່ຈຳ ສາມເທື່ອຂຶ້ນໄປ. ບໍ່ແມ່ນຊິອ່ານແບບຜ່ານໆໆໆ ບໍ່ແມ່ນເນາະ. ກໍຄືກ່ອນເຮົາຊິອ່ານ ເຮົາຕ້ອງຕັ້ງຈິດ ຫຼືວ່າຕັ້ງສະມາທິໃຫ້ຕັ້ງໝັ້ນກັບມັນ ບໍ່ໃຫ້ຄິດເລື່ອງອື່ນ ບໍ່ໃຫ້ຄິດເລື່ອງຕັນຫາ ຫຼືຕິດລົບຫຍັງຕ່າງໆເນາະ. ນັ້ນກໍຄືວິທີ. ຫຼັງຈາກເຮົາເບິ່ງແລ້ວ ເຮົາກໍຢຸດ ຢຸດແລ້ວ ຫຼັງຈາກເຮົາມາເບິ່ງໃໝ່ແລ້ວ ເຮົາຕ້ອງຕັ້ງສະມາທິຄືເກົ່າ. ຄືມື້ອື່ນກໍຊິເສັງເນາະ ເຮົາຕ້ອງເບິ່ງມື້ນີ້ ຕັ້ງສະມາທິເບິ່ງມື້ນີ້ ເບິ່ງມື້ນີ້ແລ້ວ ແລ້ວກໍນອນ ນອນແລ້ວຕື່ນມາແຕ່ເຊົ້າ ເບິ່ງອີກ ຕັ້ງສະມາທິ. ຕື່ນມາຕອນເຊົ້າ ບໍ່ແມ່ນວ່າ ໂອ້ຍ ເຫງົານອນ ຫຼືວ່າແບບຫຼັບໆຕື່ນໆ ກໍບໍ່ແມ່ນເນາະ. ເຮົາຕ້ອງນັ່ງສະມາທິ ຫຼືຕັ້ງຈິດອີກ ເບິ່ງຕັ້ງໃຈ ສາມຮອບຂຶ້ນໄປ ແລ້ວກໍຫຼັງຈາກນັ້ນ ເຮົາຈຶ່ງ ຫຼັງຈາກນັ້ນ ຫຼັງຈາກເບິ່ງແລ້ວ ອ່ານແລ້ວສາມສີ່ຮອບຈົນຈື່ແລ້ວ ແລ້ວກໍອັດປຶ້ມໄວ້ ຫຼືອັດຕຳລາໄວ້ ແລ້ວກໍນັ່ງຕັ້ງຈິດສຳນຶກ ຫຼືວ່ານັ່ງຕັ້ງໃຫ້ເຮົາຈື່ເນາະ. ກໍຄືເຮົານັ່ງອັດປຶ້ມເລີຍ ເຮົາກໍນັ່ງຄິດກັບມັນ ຄິດວ່າໃນເນື້ອຫາທີ່ເຮົາອ່ານນັ້ນ ເຮົາຈື່ຫຍັງແດ່ ເຮົາເກັບກຳ ດຶງກັບມາເນາະ ແລ້ວເຮົາຈະດຶງພາບນັ້ນກັບມາຄືນ ທີ່ວ່າເຮົາອ່ານໄປ ຜ່ານໄປແນ່ນອນ ແນ່ນະ. ກໍຄືວ່າແມ່ນຊິອ່ານຖີບອ່ານຖີບເນາະ. ຫຼັງຈາກອ່ານແລ້ວ ເຂົ້າໃຈແລ້ວ ກໍຄືເລົ່າໃຫ້ຈື່ ກໍຄືເຮົາດຶງພາບນັ້ນກັບມາ ກໍຄືຕັ້ງຈິດໃຫ້ຈື່ ເຮົາຈື່ໄດ້ປະມານເປີເຊັນໃດເນາະ. ນັ້ນກໍຄືວິທີຈື່ຂອງຂ້ອຍເນາະ. ສຳລັບບາງຄົນອາດຈະມີວິທີຈື່ທີ່ແຕກຕ່າງກັນ ຄືບາງຄົນເຂົາກໍວ່າ ກໍຄືເບິ່ງຕອນເຊົ້າ ບາງຄົນກໍເບິ່ງກ່ອນນອນໄປຊັ້ນເນາະ. ສຳລັບຂ້ອຍແມ່ນໃຫ້ວິທີທີ່ຂ້ອຍຈື່ງ່າຍທີ່ສຸດຄືແບບນີ້ເນາະ ຄືແບບ ຂ້ອຍເຄີຍເລົ່າເມື່ອກີ້ນີ້ເນາະ ກໍຄືນັ່ງສະມາທິ ຫຼືວ່າຕັ້ງຈິດນັ້ນ ແລ້ວກໍອ່ານເຂົ້າໃຈສາມຮອບຂຶ້ນໄປແລ້ວ ແລ້ວກໍນັ່ງທົບທວນທີ່ເຮົາເກັບກຳໄດ້ສ່ຳໃດຫັ້ນເນາະ. ແລ້ວວິທີນີ້ຄືວິທີທີ່ໄດ້ຜົນ ແລະ ຂ້ອຍໃຊ້ເປັນປະຈຳເນາະ. ແຕ່ວ່າຂ້ອຍບໍ່ແມ່ນຄົນຮຽນເກັ່ງປານໃດດອກ ແຕ່ຂ້ອຍສາມາດເອົາຕົວລອດໄດ້ໃນເວລາເສັງ ກໍພໍເຂົ້າໃຈໄດ້ໜ້ອຍໜຶ່ງ. ແຕ່ບາງຄົນນີ້ລາວ ຄືບາງຄົນນີ້ທີ່ຂ້າພະເຈົ້າເຄີຍເຫັນ ຫຼືວ່າເຂົາເຈົ້າເຄີຍໃຊ້ເນາະ ກໍຄືທີ່ວ່າບໍ່ໄດ້ຜົນ ກໍຄືແບບເຮົາເລົ່າບົດຮຽນແລ້ວ ຄິດໄປເລື່ອງອື່ນ ເບິ່ງອ່ານໄປປັບ ແລ້ວກໍຄິດເລື່ອງກິນເຫຼົ້າ ເລື່ອງກິນເບຍ ເລື່ອງຕັນຫາຕ່າງໆ ແລ້ວກໍລືມໄປ. ອ່ານໄປຢູ່ ແຕ່ອ່ານ ແຕ່ວ່າມັນ ຈິດເຮົາ ສະໝອງເຮົາ ແລ້ວກໍສະມາທິເຮົາບໍ່ຢູ່ກັບບົດຮຽນຕົວນັ້ນ ກັບເລື່ອງທີ່ເຮົາກຳລັງຢູ່ຕໍ່ໜ້າເຮົານັ້ນຫັ້ນນະ ກໍເລີຍເຮັດໃຫ້ລືມໄປໝົດນັ້ນແຫຼະ. ຈິດບໍ່ຢູ່ກັບເນື້ອກັບໂຕເນາະ. ວິທີທີ່ແນະນຳກໍຄືວິທີທີ່ເຂົາເຈົ້າເຄີຍແນະນຳເນາະ ກໍຄືບາງຄົນກໍເຄີຍວ່າ ມີວິທີທີ່ຕ່າງກັນເນາະ ກໍຄືແບບຢູ່ຜູ້ດຽວ ຢູ່ງຽບໆເນາະ ບາງຄົນກໍຢູ່ປຶກສານຳໝູ່ ແຕ່ວ່າຂ້າພະເຈົ້າທີ່ແນະນຳເມື່ອກີ້ນີ້ກໍຄື ການຈົດຈຳບົດຮຽນ ຫຼືວ່າການເລົ່າບົດຮຽນໃຫ້ຈື່ເດີພີ່ນ້ອງເດີ ມັນບໍ່ແມ່ນວິທີເຂົ້າໃຈ ຫຼືວ່າວິທີທີ່ຮຽນໃຫ້ເກັ່ງເນາະ. ກໍສ່ວນວິທີທີ່ຮຽນໃຫ້ເກັ່ງ ຫຼືວິທີທີ່ເຮັດໃຫ້ເຮົາຈື່ ຢ່າງໃຫ້ເຂົ້າໃຈເນາະ ຢ່າງຄືຄະນິດສາດຈັ່ງຊີ້ ຄືຟີຊິກຈັ່ງຊີ້ ແມ່ນເປັນວິທີທີ່ອື່ນເນາະ ວິທີທີ່ຕ່າງກັນນີ້ເນາະ. ສຳລັບອັນນີ້ແມ່ນວິທີທີ່ເຮົາຈຳຄ້າຍໆເລື່ອງຫຼາຍໆ ແລ້ວເຮົາມາໂຮມເປັນສະຫຼຸບ ເປັນລວມໃຫ້ເຮົາເກັບກຳໄດ້ ເນື້ອຫາເປັນຈັ່ງໃດຈັ່ງໃດ ຕົວນັ້ນຄືວິທີທີ່ຂ້ອຍໃຊ້ເນາະ ກໍຄືວິທີທີ່ວ່າຂ້ອຍບອກໄວ້ມາເມື່ອກີ້ນີ້ເນາະ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບພຽງຈົບຕົວນີ້ເນາະ ກໍຄືນີ້ຄືວິທີທີ່ຂ້ອຍແນະນຳເນາະ. ແຕ່ວ່າຢາກໃຫ້ແນະນຳວິທີໃດ ຫຼືວ່າໃຜມີວິທີດີໆ ຫຼືວ່າວິທີທີ່ເຄີຍໃຊ້ ຫຼືວ່າວິທີທີ່ງ່າຍກວ່ານີ້ ກໍແມ່ນສາມາດຄອມເມັນໄດ້ ຫຼືວ່າສາມາດປຶກສາໄດ້ ຫຼືວ່າແບ່ງປັນຄວາມຮູ້ໃຫ້ເຊິ່ງກັນແລະກັນໄດ້ເນາະ. ແຕ່ວ່າຂ້ອຍເອງມີວິທີທີ່ງ່າຍກວ່ານີ້ເນາະ ຄືຊ່ວງນີ້ມີນ້ອງໆ ຫຼັງຈົບ ມ.7 ເນາະ ຫຼືຈົບ ມ.4 ທີ່ວ່າຢາກຈະຮຽນຕໍ່ແລ້ວ ຕິວບົດຮຽນແບບໃດໃຫ້ຈື່ ຕິວແບບໃດໃຫ້ເຂົ້າໃຈ ກໍຄືເອົາສູດຂ້ອຍໄປໃຊ້ໄດ້ ແລະ ສາມາດທີ່ໄດ້ຜົນໄດ້ທີ່ສຸດເນາະ. ສຳລັບສູດທີ່ຂ້ອຍໃຊ້ ຫຼືວ່າສູດທີ່ວ່າຂ້ອຍໃຊ້ໄດ້ຜົນນັ້ນ ແມ່ນວິທີກ່ຽວກັບການເສັງ ກໍຄືເສັງຕິວບົດຮຽນ ເສັງມະຫາໄລ ຫຼືວ່າເສັງແບບກວດກາຕ່າງໆເນາະ ເສັງແບບຜ່ານໆ ຄືອັດຕະໄນ ປາລະໄນບໍ ຄວາມໝາຍຫັ້ນນະ ຕົວນັ້ນແມ່ນວິທີທີ່ຕອບໂຈດທີ່ສຸດເນາະ. ວິທີທີ່ຂ້ອຍແນະນຳແມ່ນວິທີທີ່ຂ້ອຍຕອບໂຈດໃນກໍລະນີທີ່ເສັງສະຫຼຸບລວມໆ ຫຼືວ່າເຂົ້າໃຈເນາະ ແມ່ນວິທີທີ່ໄດ້ຜົນ. ແຕ່ວິທີທີ່ອື່ນ ຕົວຢ່າງວ່າເຮົາເລົ່າບົດທ່ອງບໍ ຫຼືວ່າເລົ່າແບບປິດຕິດປາກບໍ ອັນນີ້ແມ່ນໃຊ້ຕ່າງເນາະ ໃຊ້ກໍລະນີທີ່ຕ່າງກັນເນາະ ເຮົາສາມາດເລົ່າຄ້າຍໆຄືຂ້ອຍບອກຫັ້ນແຫຼະ ຫຼືສາມາດອ່ານຄ້າຍໆຄືຂ້ອຍບອກຕອນທຳອິດກໍໄດ້ເນາະ ແຕ່ຕ້ອງໃຊ້ເວລາ ແລະກໍໃຊ້ຫຼາຍຂັ້ນຕອນອີກເນາະ. ເອົາ ຄລິບນີ້ຈົບພຽງເທົ່ານີ້ ບາຍບາຍເນາະພີ່ນ້ອງ.